ນ້ອງ. ນີ້ພີ່ນ້ອງ ບ່າວພອນກໍຍ່າງປີກເປັດໄວ້ກິນກັບຕຳບັກຫຸ່ງພີ່ນ້ອງ. ໂອ້ຍ ເຫຼືອງແຕັມເລີຍພີ່ນ້ອງ. ມາເດີພີ່ນ້ອງ ຖ້າກິນເຂົ້ານຳບ່າວພອນມື້ນີ້ແຊບໆໂລດພີ່ນ້ອງ. ຍ່າງປີກເປັດ ກິນກັບຕຳບັກຫຸ່ງມື້ນີ້. ຄັບ ທັກທາຍສະບາຍດີເນາະ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັນອີກແລ້ວພີ່ນ້ອງ ກັບຊ່ອງບ່າວພອນພໍ່ກະເທີນ. ຫຼັງຈາກບໍ່ໄດ້ລົງຄລິບໄປເນາະພີ່ນ້ອງ ມື້ວານນີ້ ມາ ມື້ນີ້ກໍມາພໍ້ກັນອີກຄືເກົ່າພີ່ນ້ອງ. ນີ້ບ່າວພອນໄດ້ຕຳບັກຫຸ່ງກັບຍ່າງປີກເປັດພີ່ນ້ອງ ແຊບໆມື້ນີ້. ມາເດີພີ່ນ້ອງ ມາເດີ ແຊບໆນຳບ່າວພອນອີກຄືເກົ່າມື້ນີ້. ບໍ່ວ່າພີ່ນ້ອງທາງໃກ້ ພີ່ນ້ອງທາງໄກເນາະ ໃນປະເທດ ຫຼືວ່າຕ່າງປະເທດພີ່ນ້ອງ ແຊບໆນຳກັນມື້ນີ້ ພີ່ນ້ອງຝັ່ງລາວຝັ່ງໄທເຮົາ. ມາພີ່ນ້ອງມາ ຫິວເຂົ້າແລ້ວບັດນີ້. ບັນຍາກາດກໍຊິມືດແດ່ເດີພີ່ນ້ອງ ມານັ່ງກິນຢູ່ຂ້າງເຮືອນມື້ນີ້ ຂ້າງນອກບໍ່ໄດ້ພີ່ນ້ອງ ມັນແດດຫຼາຍ ມັນຊິມຸມກ້ອງບໍ່ດີປານໃດມື້ນີ້. ມາ ມາພີ່ນ້ອງມາ ດຸກຕຳບັກຫຸ່ງນຳບ່າວພອນ. ກິນກັບແມ່ບ້ານເພິ່ນຄືເກົ່າພີ່ນ້ອງ ຍ່າງປີກເປັດພີ່ນ້ອງ. ພໍດີແຊບ. ວານນີ້ກໍຈັບກຸ້ງພີ່ນ້ອງ ເລີຍບໍ່ໄດ້ຖ່າຍຄລິບ ຄົນເຂົ້າມາຫຼາຍ. ເນາະ ແຊບນຳກັນມື້ນີ້. ກິນເຂົ້າທ່ຽງມື້ນີ້ພີ່ນ້ອງ ທ່ຽງກໍບ່າຍແລ້ວລະ. ກິນເຂົ້າບ່າຍ. ແຊບພີ່ນ້ອງ ຍ່າງປີກເປັດ ມັນຊິອອກໜຽວໆຈັກໜ່ອຍ. ນ້ຳມັນມັນຊິໜ້ອຍກວ່າໄກ່ຢູ່ພີ່ນ້ອງ. ຢູທູບເບີມືໃໝ່ພີ່ນ້ອງ ຍັງຫາມຸມກ້ອງບໍ່ໄດ້ຢູ່ ຍັງບໍ່ຄັກແນ່ປານໃດພີ່ນ້ອງ. ຢ່າວ່າກັນເດີພີ່ນ້ອງ ພາບບໍ່ຊັດເຈນນະ. ຕຳບັກຫຸ່ງພີ່ນ້ອງ ຄຳໃຫຍ່ໆ ນຳບ່າວພອນ. ແຫນຢ່າງດຽວພີ່ນ້ອງ ບ່າວພອນ. ຕຳບັກຫຸ່ງ ຍ່າງປີກເປັດ ແຊບຄັກອີ່ຫຼີພີ່ນ້ອງ. ອາຫານບ້ານນອກບ້ານນາເຮົາກໍແນວນີ້ແຫຼະພີ່ນ້ອງ. ໂອ້ ເຜັດຄັກເນາະ. ຊ່ວງເປັນຊ່ວງເລີຍບາດນີ້. ດຽວນີ້ແມ່ບ້ານເພິ່ນບໍ່ຫານອອກກ້ອງນຳພີ່ນ້ອງ. ຕັ້ງແຕ່ FC ເມັ້ນມາວ່າຄືໜ້າບູດແທ້ແມ່ບ້ານວ່າ ບໍ່ຫານອອກກ້ອງນຳບ່າວພອນເລີຍບັດນີ້. ເອົາມືກະຕິບເລີຍພີ່ນ້ອງ. ແຊບຫຼາຍ ເຂົ້າມືກະຕິບ ຊູເຈົ້າ. ກິນຍາກຢູ່ ແຕ່ວ່າແຊບພີ່ນ້ອງ ປີກເປັດ ມັນຍາກຕົງລະແຫ່ນແທ້ພີ່ນ້ອງ. ອ່ະ ລອບສຸດທ້າຍພີ່ນ້ອງ ສົດໃນໝາກກິນ. ໃຫ້ໝາກກິນ. ຢູ່ໄດ້ບັດນີ້ພີ່ນ້ອງ ບ່າວພອນ. ສຳລັບຄລິບນີ້ກໍຊິຂໍຈົບຄລິບໄປພຽງສ່ຳນີ້ເລີຍເດີພີ່ນ້ອງ. ກ່ອນຊິຈົບຄລິບກໍຂໍຂອບບຸນຂອບຄຸນພີ່ນ້ອງເໝິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມ ເຂົ້າມາກົດຕິດຕາມເປັນກຳລັງໃຈໃຫ້ເນາະພີ່ນ້ອງ ບໍ່ວ່າທາງເພຈ ທາງຊ່ອງຢູທູບ ບ່າວພອນກໍຂໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງ. ເອົາໄວ້ພໍ້ກັນໃໝ່ຄລິບໜ້າພີ່ນ້ອງ ສະບາຍດີ.